ສະບາຍດີ. ບັນຍາກາດຍາມແລງໆ ພີ່ນ້ອງ ທີ່ເດີ່ນທາດຫຼວງຄືເກົ່າຄືເດີມພີ່ນ້ອງ. ຫຼັງຈາກເຮົາບໍ່ໄດ້ມາແລ່ນໜຶ່ງອາທິດເຕັມໆ ພີ່ນ້ອງ. ນັ້ນແຫຼະ ມື້ນີ້ໂອກາດດີ ແລ້ວກໍມາຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງ. ໂອ້ ມື້ນີ້ຄົນຫຼາຍກວ່າປົກກະຕິເດີມື້ນີ້ເດີ. ເຮົາຄິດວ່າຄົນຊິບໍ່ຫຼາຍ ມື້ນີ້ຫຼາຍກວ່າປົກກະຕິເດ້. ເບິ່ງແມ້ ຄົນຫຼາຍເດ້ມື້ນີ້ນະ. ເບິ່ງ ເບິ່ງ ເຫັນບໍ່? ທ້ອງຟ້າກໍແຈ່ມໃສເດ້. ແຈ່ມໃສໜ້ອຍໜຶ່ງ ຄືຝົນຊິຕົກແດ່. ເບິ່ງມັນ ທ້ອງຟ້ານີ້ ຄືຝົນຊິຕົກແລ້ວພີ່ນ້ອງເອີຍ. ນັ້ນແຫຼະ ຢ້ານມື້ແລງນີ້ ຢ້ານບໍ່ເຫຼືອ ມື້ແລງນີ້ນະ ບໍ່ເຫຼືອແນ່ນອນແຫຼະ. ຕົກແທ້ 100% ມື້ແລງນີ້ ມາຜູ້ດຽວນະ. ປົກກະຕິຈະມີໝູ່ມານຳເນາະ ມາແລ່ນນີ້ ປົກກະຕິນີ້ບໍ່ພາດຢູ່ແລ້ວ ມີໝູ່ມາສີ່ຫ້າຄົນມານຳກັນ. ແຕ່ມື້ນີ້ເດີນສາຍດຽວເນາະ ຄົນດຽວກໍໄດ້ພີ່ນ້ອງ. ແມ່ນ ເອີ້ນວ່າຄົນດຽວກໍຟຽວໄດ້ ເອີ້ນວ່ານີ້ ນັ້ນແຫຼະ. ມື້ນີ້ຄົນຫຼາຍເດ້ມື້ນີ້ ປົກກະຕິຝັ່ງນັ້ນກໍຄົນບໍ່ຄ່ອຍຫຼາຍເນາະ. ແມ່ນ ໂອ້ ຈະມີຂາຍໝາກໄມ້ພີ່ນ້ອງ ຈະເປັນໝາກໄມ້ ໝາກມ່ວງຫຍັງກໍມີພີ່ນ້ອງ ຂາຍຫຼາຍຢູ່ເດ້ ຫຼາຍ. ນີ້ກໍມີ ຢ້ານຕອນຊິເດິກໆນີ້ບໍ່ເຫຼືອແລ້ວ ຢ້ານຝົນຕົກ ຝົນຕົກແນ່ນອນພີ່ນ້ອງ. ແຕ່ວ່າຢ້ານບໍ່ຮອດຕອນເດິກຊ້ຳນີ້ນະ 7-8 ໂມງ ຢ້ານຝົນຊິຕົກຢູ່ນີ້ 7-8 ໂມງ ຊ່ວງແລງໆນີ້ ຈະຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມນະ. ເຮົາຈະແລ່ນຮອບໜຶ່ງ ຈັກສອງຮອບ ມັນກໍຊິກັບພີ່ນ້ອງ ຢ້ານຝົນຕົກ. ແມ່ນ ບາງຄົນກໍພາຊູ່ພາແຟນມາເດ້ ບາງຄົນນີ້ພາຊູ່ພາແຟນມາອອກກຳລັງກາຍ. ຫຼັງເຮົາຄົນບັກຫຼາຍນຳ ຫຼັງເຮົາຄົນບັກຫຼາຍນະ. ເບິ່ງ ຂ້າງຫຼັງເຮົາແມ່ນບໍ່ ຄົນຫຼາຍບໍ່ນະ ຂ້າງຫຼັງເຮົາຄົນບັກຫຼາຍເນຍ. ນ້ອງນີ້ ແອໂຣບິກພີ່ນ້ອງ ແອໂຣບິກ ເຄີຍບໍ່? ຢ້ານແຕ່ລິຂະສິດບໍ່ຈັກເພງເລີຍ. ເຮົາມາແຕ່ລະເທື່ອຕ້ອງເຫັນແກ້ງນີ້ ເຮົາມາແຕ່ລະເທື່ອນີ້ເຫັນແກ້ງນີ້ຕະຫຼອດພີ່ນ້ອງ ເຕະບານພີ່ນ້ອງ. ຊ່ວງນີ້ນັກທ່ອງທ່ຽວກໍບໍ່ຄ່ອຍຫຼາຍປານໃດພີ່ນ້ອງ. ແມ່ນ ນັກທ່ອງທ່ຽວບໍ່ຄ່ອຍຫຼາຍເດ້ ປົກກະຕິຊິມີນັກທ່ອງທ່ຽວ ນັກທ່ອງທ່ຽວຫຼາຍພີ່ນ້ອງ. ໂອ້ ຕອນແລກນີ້ບໍ່ເຫຼືອແຫຼະ ເບິ່ງ ຊິຕົກອີ່ຫຼີລະຝົນນີ້. ເສຍທີແຕ່ກະມາຄົນດຽວພີ່ນ້ອງ ຄັນມີໝູ່ມານຳນີ້ແຮ່ງຊິມ່ວນຫຼາຍເດ້. ຄັນມີໝູ່ມານຳ ມີໝູ່ມີຄູ່ມານຳນີ້ໂຄດມ່ວນເລີຍແຫຼະ ແບບພໍໄດ້ຢອກສາວນີ້ ຢອກສາວໄປນຳໂຄດຄັກເລີຍ. ແມ່ນ ຜູ້ສາວໂຊນດ້ານໜ້າພີ່ນ້ອງ ໂຄດຄັກເລີຍແຫຼະ. ເຕັນນີ້ກໍຈະມີສອງສາມຈຸດພີ່ນ້ອງເນາະ. ເມື່ອກີ້ນີ້ກາຍມາບ່ອນໜຶ່ງ ນີ້ກໍມີອີກບ່ອນໜຶ່ງເນາະ. ທາງນັ້ນຄື ຂ້າມຝັ່ງນັ້ນກໍຄືຕະຫຼາດແລງຫາດຫຼວງຝັ່ງນັ້ນເນາະ ຕະຫຼາດແລງຫາດຫຼວງນັ້ນເອງ. ແມ່ນ ດຽວມື້ໜ້າຈະໄປຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມທາງນັ້ນອີກເທື່ອໜຶ່ງ. ຄົນກໍຫຼາຍເຕີບຢູ່ຕະຫຼາດບ່ອນນັ້ນ. ແມ່ນ ຫຼາຍເຕີບຢູ່. ແມ່ນ ອີກບ່ອນໜຶ່ງ ຄົນຄືຊິຫຼາຍ. ແມ່ນ ເບິ່ງພີ່ນ້ອງ ຜູ້ສາວພີ່ນ້ອງ ຜູ້ສາວອອຍເຮົາ ອອຍເຮົາລະພີ່ນ້ອງ ຜູ້ສາວ. ແມ່ນ ອອຍເຮົາລະ ແມ່ນ ແມ່ນລະເນາະ. ເບິ່ງຜູ້ສາວພີ່ນ້ອງ ຖ້າມາຄົນດຽວກໍສາວລຳອອຍລະ. ແມ່ນ ນີ້ກໍຄືເດີ່ນທາດຫຼວງພີ່ນ້ອງເດີ ຄັກໆ ພີ່ນ້ອງ. ແມ່ນ ດຽວຖ່າຍຄລິບຈັກໜ້ອຍໜຶ່ງ ແລ້ວກະຊິແລ່ນພີ່ນ້ອງ ແລ່ນ. ໂອ້ ເຫັນບໍ່ ສອງສາມຄົນນີ້ແລ່ນຕະຫຼອດເລີຍ ມາແຕ່ລະເທື່ອ. ພີ່ນ້ອງ ພີ່ນ້ອງ. ຕົວນີ້ໜ້າຈະເປັນບ້ານທາດຫຼວງເໜືອພີ່ນ້ອງເນາະ ທາດຫຼວງເໜືອແຖວນີ້. ແມ່ນ ຂ້າມຝັ່ງນັ້ນໄປໜ້າຈະເປັນທາດຫຼວງເໜືອພີ່ນ້ອງ ຕໍ່ໄປທາດຫຼວງກາງ ທາດຫຼວງຫັ້ນແຫຼະພີ່ນ້ອງ. ແມ່ນ ແຕ່ມື້ນີ້ຮູ້ສຶກແບບຄົນຫຼາຍກວ່າປົກກະຕິເດ້. ສ່ວນຫຼາຍແມ່ນອາກາດຮ້ອນ ຄົນບໍ່ຫຼາຍເດ້. ອາກາດແບບຊິເຢັນໆໜ້ອຍໜຶ່ງ ຄົນຢາກມາແລ່ນຫຼາຍ. ແມ່ນ ເບິ່ງ ຈະຍ່າງອ້ອມໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ ອ້ອມໄປນຳກັນພີ່ນ້ອງ ຍ່າງອ້ອມໄປໂລດເນາະ. ຄົນ ໂອ້ ມື້ນີ້ນີ້ຫຼາຍແທ້ໆເດ້ ຄົນມື້ນີ້ນີ້ພີ່ນ້ອງ. ແຕ່ວ່າເສຍທີຢ່າງດຽວເນາະ ໝູ່ຂ້າມໄປໄທພີ່ນ້ອງ. ຄັນໝູ່ບໍ່ຂ້າມໄປໄທນີ້ມ່ວນຫຼາຍພີ່ນ້ອງ ມ່ວນພີ່ນ້ອງ. ຄືຊິມ່ວນຫຼາຍເດ້. ແມ່ນ ຍົບໆໆ ພີ່ນ້ອງ ຢາກຫາຍ່າງໄດ້ຜູ້ດຽວນີ້ນະ. ເວລາໄປ 5 ນາທີແລ້ວພີ່ນ້ອງ ນາທີນະ ຮອດ 5 ນາທີລະເນາະ ຄືວ່າຜູ້ດຽວແລ້ວເນາະ ຍ່າງຜູ້ດຽວໜຶ່ງ ໄປຮອດ 5 ນາທີ 6 ນາທີແລ້ວ. ອໍ ມີວາວຢູ່ເນາະ ອີກໜ້ອຍມີວາວອີກ. ຫຼາຍບໍ່? ເຈົ້າວ່າຄົນຫຼາຍບໍ່? ເຮົາວ່າຄົນຫຼາຍເດ້ມື້ນີ້ເດ້ ປະມານແຕ່ເທື່ອຄົນບໍ່ຫຼາຍປານນີ້ເດ້ ມາຍ່າງແບບນີ້ ຍ່າງໄປນຳກັນ ຄົນບໍ່ຫຼາຍເດ້. ເຮົາເດ້ ສາຍດຽວ ເດີນສາຍດຽວຄືເກົ່າເດີ. ຄືວ່າ FC ຝັ່ງໄທເນາະ ຢາກຂ້າມມາຫຼິ້ນສີລັງກາ ຄັນບໍ່ຮູ້ທາງຮູ້ຫຍັງກໍຕິດຕໍ່ຫາເຮົາພີ່ນ້ອງ ເຮົາຈະຫາເລາະຫາຫຼິ້ນນະພີ່ນ້ອງ. ແມ່ນ ຫາເລາະຫາຫຼິ້ນ ຫາຊົມບັນຍາກາດຢູ່ສະເພາະນະຄອນຫຼວງວຽງຈັນພີ່ນ້ອງເດີ. ຄັນຮູ້ກໍຊິຫາໄປນະ ຄັນບໍ່ຮູ້ກໍບໍ່ຫາໄປພີ່ນ້ອງ ຫາໄປໄດ້ຄັນຮູ້ເນາະ. ແມ່ນ ຊ່ວງນີ້ນັກທ່ອງທ່ຽວກໍບໍ່ຄ່ອຍຫຼາຍປານໃດເດີພີ່ນ້ອງເດີ ນັກທ່ອງທ່ຽວບໍ່ຄ່ອຍຫຼາຍປານໃດຊ່ວງນີ້. ແມ່ນ ນັກທ່ອງທ່ຽວຫັ້ນບໍ່ຄ່ອຍຫຼາຍ ປົກກະຕິຈະມີນັກທ່ອງທ່ຽວຫຼາຍ. ເບິ່ງມັນຈະ ດຽວພາໄປໂຊນອັນນັ້ນໜ້ອຍໜຶ່ງກ່ອນ ດຽວຈະຖ່າຍຫາດຫຼວງໃຫ້ທຸກຄົນໄດ້ເບິ່ງໄດ້ຊົມກ່ອນເນາະ. ຖ່າຍມາແຕ່ລະເທື່ອຕ້ອງຖ່າຍດ້ານໃນຫາດຫຼວງພີ່ນ້ອງ ມາຊູມໃຫ້ທຸກຄົນໄດ້ເບິ່ງໄດ້ຊົມກ່ອນ. ນັກທ່ອງທ່ຽວກໍບໍ່ຄ່ອຍຫຼາຍປານໃດເດ້ຊ່ວງນີ້. ແມ່ນ ນັກທ່ອງທ່ຽວແມ່ນ ປົກກະຕິຈະຫຼາຍເດ້ນັກທ່ອງທ່ຽວ ແຕ່ຊ່ວງນີ້ແບບມັນຈະເປັນແບບ ຊ່ວງນີ້ຈະເປັນເດືອນ 6 ເນາະ ເດືອນ 5 ເດືອນ 6 ມັນເປັນກາງປີບໍ ຈັ່ງໃດພີ່ນ້ອງ ຫຼືວ່າມັນເປັນຍາມຝົນບໍ ນັກທ່ອງທ່ຽວບໍ່ຫຼາຍປານໃດເດີຊ່ວງນີ້ ມີແຕ່ບໍ່ຫຼາຍຫັ້ນແຫຼະ. ແມ່ນ ມີແຕ່ບໍ່ຫຼາຍປານໃດ. ເບິ່ງ ຊູມໃຫ້ຄົນເບິ່ງເດີ ນີ້ ຊູມໃຫ້ເບິ່ງ ເຫັນບໍ່? ສ່ວນຫຼາຍກໍມີແຕ່ຄົນລາວ ນັກທ່ອງທ່ຽວກໍບໍ່ຄ່ອຍຫຼາຍເນາະ ເລີ່ມປ່ຽນແປງໄປຫຼາຍແລ້ວພີ່ນ້ອງເອີຍ. ແມ່ນ ປີ 2025 ເລີ່ມປ່ຽນແປງຫຼາຍແລ້ວ ຫຼືວ່າເພິ່ນມາຕອນສວຍໆ ເຮົາບໍ່ເຫັນບໍ່ ຈັ່ງໃດ ບັນຍາກາດຍາມແລງໆ ບໍ່ ຫຼືເປັນຈັ່ງໃດເນາະ ເຮົາບໍ່ເຫັນບໍ່ ຈັ່ງໃດ. ເບິ່ງເນາະ ຄົນຫຼາຍອີ່ຫຼີເດ້ ຄົນແມ່ນໂຄດຈະຫຼາຍເລີຍ. ຜົມຊິຖ່າຍຮູບໄປເດີພີ່ນ້ອງ ຖ່າຍຮູບຊົມບັນຍາກາດພີ່ນ້ອງ ຖ່າຍຮູບຫາດຫຼວງພີ່ນ້ອງ. ແມ່ນ ຊົມບັນຍາກາດຍາມແລງໆນຳກັນ. ແມ່ນ ບາງຄົນກໍມາຂາຍນ້ຳຂາຍຫຍັງພີ່ນ້ອງ. ແມ່ນ ມາຂາຍນ້ຳເນາະ ສາມາດແບບມາຂາຍຫຍັງໄດ້ຫັ້ນແຫຼະ. ໂອ້ ຄົນຫຼາຍ ເພາະວ່າຄົນບໍ່ຫຼາຍ ເບິ່ງນຳກັນ. ເບິ່ງພີ່ນ້ອງ ຄົນຫຼາຍ ເບິ່ງ ດຽວເຮົາຈະຖ່າຍຊັອດ. ທ້ອງຟ້ານີ້ບໍ່ຢາກແຈ້ງປານໃດເດີພີ່ນ້ອງເດີ ທ້ອງຟ້າບໍ່ຢາກແຈ້ງປານໃດ ເພາະວ່າມັນມືດຟ້າມືດຝົນເນາະພີ່ນ້ອງເນາະ ມືດຄົນຮັກກັນ ມືດຟ້າມືດຝົນພີ່ນ້ອງ. ເນາະ ແຊດຜູ້ສາວພີ່ນ້ອງ ແລ້ວເນາະ ຊິມີແຟນນຳເຂົາພີ່ນ້ອງ ເຮົານີ້ພີ່ນ້ອງ ແຕ່ລະມື້ນີ້ນະພີ່ນ້ອງເອີຍ ຊິຕາຍໃນແຕ່ລະມື້ນີ້ ນ້ອຍພີ່ນ້ອງ ມັນແບບນີ້ ບັນຍາກາດຍາມແລງໆພີ່ນ້ອງ ເບິ່ງ ມັນຈະແມ່ນ 6 ໂມງເຄິ່ງແລ້ວໃນປັດຈຸບັນນີ້ ແມ່ນ ມັນຈະແມ່ນເວລາ 6 ໂມງເຄິ່ງແລ້ວ ແຕ່ວ່າມັນ ຍາມມັນກໍມືດຝົນໜ້ອຍໜຶ່ງເດ້ ມັນກໍຊິຄ່ຳໆໜ້ອຍໜຶ່ງ ແມ່ນ ຕາເວັນຍັງບໍ່ ຕາເວັນກໍໜ້າຈະຕົກດິນແລ້ວພີ່ນ້ອງ ແມ່ນ 6 ໂມງປາຍໜ້ອຍໜຶ່ງ ເບິ່ງ ເຫັນບໍ່ ຄົນຫຼາຍເລີຍ ຍ່າງອ້ອມເທົ່າໃດວະນະ ອ້ອມມາເນາະ ຮອບໜຶ່ງ ຍ່າງຜູ້ດຽວນີ້ຮູ້ສຶກເມື່ອຍໆ ແລ້ວບໍ່ໄດ້ແລ່ນດົນລະ ແລ່ນ ໜຶ່ງອາທິດທີ່ເຮົາບໍ່ໄດ້ແລ່ນເນາະ ມື້ນີ້ຕ້ອງແລ່ນເນາະ ແມ່ນ ຖ່າຍຄລິບກ່ອນເນາະ ຖ່າຍຄລິບແລ້ວຊິແລ່ນຮອບໜຶ່ງ ແລ້ວກໍກັບພີ່ນ້ອງ ເອົາແບບຄາວຽກອັນໜຶ່ງເນາະ ແມ່ນ ຄາວຽກອັນໜຶ່ງ ຄົນໄປ ຈຶບ ເຮົາສັງເກດເບິ່ງມື້ນີ້ຄົນຫຼາຍກວ່າປົກກະຕິເດ້ ທີ່ເຮົາມາຖ່າຍແຕ່ລະເທື່ອເນາະ ແຕ່ລະເທື່ອແມ່ນ ຊ່ວງທິດແລ້ວນີ້ຄົນບໍ່ຫຼາຍປານນີ້ເດ້ ເຮົາວ່າທິດແລ້ວນີ້ຫຼາຍ ແຕ່ທິດນີ້ກະແຮງຫຼາຍກວ່າທິດແລ້ວນີ້ອີກ ແມ່ນ ເພາະວ່າເຮົາມາມື້ນັ້ນແດດເນາະ ແດດແທ້ແດດວ່າມາມື້ນັ້ນເນາະ 5-6 ໂມງຍັງແດດຢູ່ ແຕ່ມື້ນີ້ນີ້ຟ້າມືດເລີຍມື້ນີ້ ມືດແລ້ວມື້ນີ້ ຝົນຊິຕົກແລ້ວແຫຼະ ແມ່ນ ບັນຍາກາດຟ້າມືດ ຝົນຊິຕົກເລີຍ. ເບິ່ງ ເບິ່ງ ໂອ້ ເສື້ອຜ້າພີ່ນ້ອງ ຜ້າເສື້ອ. ດຽວກະຊົມບັນຍາກາດນຳກັນພີ່ນ້ອງ ຊົມບັນຍາກາດນຳກັນເດີ. ຮູ້ສຶກວ່າເລີ່ມຮ້ອນແລ້ວເດ້ນີ້ ຍ່າງມາເຄິ່ງແລ້ວ ເຄິ່ງທາງ ຮູ້ສຶກແບບຮ້ອນໆແດ່ ແມ່ນ. ດຽວມື້ໜ້າຈະໄປຖ່າຍບຶງທາດຫຼວງເດີ ມື້ໜ້າເດີພີ່ນ້ອງເດີ ມື້ໜ້າເຈີກັນທີ່ບຶງທາດຫຼວງເດີ. ແມ່ນ ຖ້າຢູ່ວຽງນະພີ່ນ້ອງ ໄປແລ່ນນຳກັນ ຄອມເມັນມາແລ້ວໄປແລ່ນນຳກັນທີ່ບຶງທາດຫຼວງເນາະ ແມ່ນ. ເອົາມາເມື່ອກີ້ນີ້ມີຜູ້ສາວສາມຄົນຢອກເຮົາອີກເດ້ ຖ່າຍໃຫ້ຂ້ອຍແດ່ ຖ່າຍໃຫ້ຂ້ອຍແດ່. ໂຫ ແລ້ວພີ່ນ້ອງ ເຮົາກະອາຍແລ້ວ ເຮົາມາຄົນດຽວເນາະ ບໍ່ກ້າພີ່ນ້ອງ. ມີໝູ່ມານຳນີ້ກ້າຢູ່ພີ່ນ້ອງ ນັ້ນແຫຼະ. ຕອນນີ້ໜ້າຈະແມ່ນເວລາ 6 ໂມງເຄິ່ງພີ່ນ້ອງ ແມ່ນ 6 ໂມງເຄິ່ງແລ້ວ. ຕັ້ງແຕ່ມື້ນັ້ນຄ່ຳຊື່ໆເດ້ຊ່ວງນີ້ ອາກາດມັນຮ້ອນ ມັນນັ້ນຄ່ຳເນາະ. ຄັນແມ່ນຊ່ວງຍາມໜາວຫັ້ນ 5 ໂມງຕົງກໍໜ້າຈະຄ່ຳຫຼາຍແລ້ວເດ້ 5 ໂມງແມ່ນ 5 ໂມງ 6 ໂມງນີ້ຄ່ຳແລ້ວແມ່ນ. ຊ່ວງນີ້ມັນຍັງບໍ່ຄ່ຳຢູ່. ນີ້ພີ່ນ້ອງ ນີ້ ເພງລັອກຊິມັກສຸດ ເພງລັອກ. ເຫັນບໍ່ ຝັ່ງນັ້ນກໍຄົນຫຼາຍ ຝັ່ງນັ້ນບໍ່ ເຫັນບໍ່ ໂອ້ຍ ຝັ່ງນັ້ນຄົນຫຼາຍເນາະ. ຄົນເລີ່ມແບບຍ່າງກັບຫຼາຍແລ້ວເນາະ ແມ່ນ. ຊ່ວງນີ້ກໍມີຢູ່ ແຕ່ບໍ່ຫຼາຍປານໃດຢູ່ ແມ່ນ ເລີ່ມຍ່າງກັບໝົດແລ້ວ. ແມ່ນບໍ່ ໄກ່ກັນຫຼາຍພີ່ນ້ອງ. ແລ້ວມັນຄືຫ້າງແຖວນີ້ນະ ແມ່ນ ຄືຫ້າງກໍປົກກະຕິເລີຍໂຊນນີ້. ໂຍ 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 ໂອ້ ມື້ໜ້າຊິໄປຕັດຜົມນະພີ່ນ້ອງເດີ. ລູບຜົມຕະຫຼອດພີ່ນ້ອງ ຫຼໍ່ເຮັງ ລູບຜົມຕະຫຼອດເລີຍຊ່ວງນີ້ ແມ່ນ ລູບຕະຫຼອດເລີຍ. ນີ້ ເຮົາຕ້ອງມາຍ່າງແຖວໂຊນກາງພີ້ ແມ່ນ ມັນມີຄົນຫຼາຍພີ່ນ້ອງ. ພີ່ນ້ອງ ຄົນເລີ່ມຍ່າງອ້ອມຫຼາຍແລ້ວ ເຫັນບໍ່ ອ້ອມໄປໝົດແລ້ວພີ່ນ້ອງ ເລີ່ມອ້ອມເລີ່ມຊິສຸດແລ້ວ. ເຮົານີ້ຍັງບໍ່ສຸດຢູ່ ສຸດ. ເດີ່ນນີ້ສາມາດຍ່າງໄດ້ໝົດນະພີ່ນ້ອງເດີ ຢາກຍ່າງໂຊນໃດກໍໄດ້ ແມ່ນ ສາທາລະນະ ແມ່ນ ຢາກຍ່າງໂຊນກາງກໍໄດ້. ນີ້ເຮົານີ້ ດຽວນີ້ເຮົາຍ່າງຢູ່ທາງກາງນີ້ ແມ່ນ ຍ່າງທາງຂອງກໍໄດ້ ແລ່ນທາງນັ້ນກໍໄດ້ ແລ່ນທາງນີ້ກໍໄດ້ເນາະ ສາທາລະນະພີ່ນ້ອງ. ແຕ່ວ່າເນື່ອງຈາກມີລົດໃຫຍ່ ມີລົດໃຫຍ່ກໍຕ້ອງຫຼີກເດ້ພີ່ນ້ອງ ບໍ່ຫຼີກບໍ່ໄດ້ແລ້ວເນາະ ບໍ່ຫຼີກ ແມ່ນ ຫຼີກແດ່ກໍດີເນາະ ແມ່ນ ພີ່ນ້ອງເດີ. ດຽວຖ່າຍບັນຍາກາດກັບຫຼັງພີ່ນ້ອງ. ນັ້ນແຫຼະພີ່ນ້ອງ ປ້ອງປາຍ ບັດນີ້ຊິໄດ້ຍ່າງກັບພີ່ນ້ອງເດ້. ຄົນເລີ່ມກັບໝົດແລ້ວພີ່ນ້ອງ ເຮົາຊິໄດ້ຍ່າງກັບແລ້ວບັດນີ້ ແມ່ນ ຖ່າຍຄລິບກ່ອນ ແລ້ວກໍຊິໄດ້ມາແລ່ນອີກຮອບໜຶ່ງນຳຫຼັງພີ່ນ້ອງ ແມ່ນ. ແຕ່ເຮົາຕ້ອງຖ່າຍຄລິບກ່ອນເນາະ ຖ່າຍຄລິບໃຫ້ມັນແລ້ວພີ່ນ້ອງ ແມ່ນ. ອໍ ສຽງລູກສາວຫຼາຍແຮງພີ່ນ້ອງ ບາງທີສ່ວນຫຼາຍກໍມີແຕ່ເກີບຂາວເນາະ ເບິ່ງແມ່ ສັງເກດບໍ່? ເຄີຍສັງເກດບໍ່? ເຄີຍສັງເກດ ຂໍອະໄພເນາະ ເຄີຍສັງເກດເບິ່ງເກີບນັກກິລາບໍ່? ໃສ່ໄປແຕ່ແບບສີຂາວ ຫຼື ສີເທົາເທົ່ານັ້ນເດ້ ເຫັນບໍ່? ເຫັນບໍ່? ສີຂາວສ່ວນຫຼາຍເນາະ ແມ່ນ ຄືຄັກຫັ້ນນະ ແບບວ່າມັນແລ່ນກາງຄືນ ແບບມັນຈະເຫັນພີ່ນ້ອງ ແມ່ນ ມັນຈະເຫັນ ມັນຄ້າຍໆຄືໄຟຕາລົດຫັ້ນແຫຼະເນາະ ແລ່ນກາງຄືນນີ້ມັນຈະເຫັນ ໃສ່ສີຂາວ ເຫັນບໍ່? ຄັກເລີຍບໍ່? ເຮົາຕ້ອງຮອບໜຶ່ງກ່ອນພີ່ນ້ອງ ແມ່ນ ຖ່າຍຈັກໜ່ອຍກ່ອນ ແລ້ວກໍແລ່ນຮອບໜຶ່ງ. ນັ້ນແຫຼະ FC ຝັ່ງໄທ ໃຜຢາກມາແລ້ວຕິດຕໍ່ມາພີ່ນ້ອງເດີ ມາພີ່ນ້ອງ ຄອມເມັນມາກໍໄດ້ພີ່ນ້ອງເດີ ອາດຈະຖາມມາພີ່ນ້ອງ ຫຼືວ່າຢາກອອກກຳລັງກາຍຕອນແລງບໍ່ ເດີ່ນທາດຫຼວງບໍ່ພີ່ນ້ອງ ຫຼືວ່າບຶງທາດຫຼວງບໍ່ ມາພີ່ນ້ອງ ແມ່ນ ອອກກຳລັງກາຍຕ່າງໆ ມາໂລດເນາະ ເຮັດແອໂຣບິກພີ່ນ້ອງ ແມ່ນ. ແຕ່ວ່າຕິດລິຂະສິດກໍປານນັ້ນແມ່ນ ສ່ວນຫຼາຍຕິດລິຂະສິດເນາະ ສ່ວນຫຼາຍ. ຝັ່ງໄທນີ້ອາດຈະຝົນຕົກພີ່ນ້ອງ ຝັ່ງນັ້ນເດີ ຝັ່ງໄທນີ້ຕົກແລ້ວພີ່ນ້ອງ ແຕ່ຝັ່ງລາວນີ້ຍັງບໍ່ຕົກຢູ່ຝົນເນາະ ແມ່ນ. ໂອ້ເນາະ ເນາະ. ດຽວ ຽວມື້ໜ້າຊິຫາໝູ່ມານຳພີ່ນ້ອງ ຊິຫາໝູ່ຄັກໆ ມາຈີບສາວຢູ່ເດີ່ນທາດຫຼວງພີ່ນ້ອງ ມື້ໜ້ານີ້ຄັກໆນີ້ ຊວນໝູ່ມານຳ ມາຫຼາຍໆຄົນມັນຈຶ່ງມ່ວນເນາະ. ແມ່ນ ມາຫຼາຍໆຄົນຄັກໆນີ້ ມາແລ່ນ ແຕ່ມາຜູ້ດຽວກໍຢາກຊິເຫງົາໆ ຫງອຍໆໜຶ່ງ ແມ່ນ ເວົ້າແດ່ບໍ່ເວົ້າແດ່ພີ່ນ້ອງ ແມ່ນ ມີໝູ່ມານຳນີ້ ໂອ້ ໂຄດເດືອດເລີຍພີ່ນ້ອງ ແມ່ນ ເດືອດສຸດແຫຼະ ມີໝູ່ມານຳເລີຍ ວ່າມັນຈະຄັກ ແລ້ວກໍລົມກັນໄປຫັ້ນນະ ມັນກໍຈັ່ງໃດ ມັນກໍມ່ວນຜ່ອນຄາຍນະ ແລ່ນຜູ້ດຽວນີ້ເມື່ອຍເລີຍ ແມ່ນ ຕົວຢ່າງມາເນາະ ແລ່ນຜູ້ດຽວນີ້ໂຄດເມື່ອຍເລີຍແຫຼະ. ຝັ່ງນັ້ນກໍຮູ້ສຶກແບບເລີ່ມຢາກເບິດ ຄົນຍ່າງສ່ວນຫຼາຍມັນຈະຍ່າງແຕ່ຝັ່ງນີ້ເນາະ ສ່ວນຫຼາຍແມ່ນ ລົດເຮົາຢູ່ໂຊນດ້ານໜ້າພີ່ນ້ອງ ລົດເຮົາແມ່ນ ເປັນເຮົາບໍ່ໄດ້ມາແລ່ນດົນພີ່ນ້ອງ ແລ່ນຮູ້ສຶກແບບ ມາຍ່າງຊຶ່ງຮູ້ສຶກແບບເມື່ອຍໆນະ ແມ່ນ ເມື່ອຍນະ. ປົກກະຕິນີ້ຍ່າງສ່ຳນີ້ນີ້ ໂອ້ຍ ສະບາຍໆເລີຍ ແມ່ນ ບໍ່ຄ່ອຍຍ່າງສ່ຳນີ້ ແມ່ນ ເລື່ອງທຳມະດາເລີຍ ຍ່າງສ່ຳນີ້ ເລື່ອງທຳມະດາ. ພຸ້ນພີ່ນ້ອງ ຍ່າງໄປສຸດແລ້ວ. ຕົວນັ້ນນະເປັນຈຸດທາງອອກພີ່ນ້ອງ ເສັ້ນນັ້ນເນາະ ແມ່ນ ຈະເປັນຈຸດທາງອອກ ທາງເຂົ້າກໍໄດ້ ທາງອອກກໍໄດ້ ແມ່ນ ເສັ້ນນັ້ນແມ່ນ. ຍຶບ ອະຍຶບ ອະຍຶບ ລົດນີ້ຍັງບໍ່ເຫັນຈອດເປັນລະບຽບຮຽບຮ້ອຍພີ່ນ້ອງ ສະບາຍໆເນາະ ເຫັນບໍ່ ລົດໃຫຍ່ກໍຈອດໂຊນກາງ ມັນເປັນລະບຽບເລີຍ ສະບາຍໆເນາະ. ນີ້ ທາງເຂົ້າທາງອອກ ຕ້ອງອອກເສັ້ນນີ້ກໍໄດ້ ເຂົ້າທາງນີ້ກໍໄດ້ເນາະ ແມ່ນ ສະບາຍໆ. ຮູ້ສຶກວ່າເຢັນອີ່ຫຼີພີ່ນ້ອງ ແມ່ນ ແລງໆມານີ້ ຮູ້ສຶກອາກາດນີ້ໂຄດເຢັນເລີຍ ເຢັນອີ່ຫຼີ. ລົດເຮົາຈອດຢູ່ໂຊນອັນນັ້ນ ກິນນ້ຳຈັກໜ້ອຍ ຊິແລ່ນເນາະ ແລ່ນອີກຮອບໜຶ່ງແລ້ວກໍກັບພີ່ນ້ອງ. ນີ້ພີ່ນ້ອງ ນັ້ນແຫຼະ ລົດເຮົາຢູ່ໂຊນອັນນັ້ນ ລົດເຮົາແມ່ນ ຄລິບນີ້ວ່າຖ່າຍແບບຄັກສຸດເລີຍ ຄລິບນີ້ແມ່ນຖ່າຍແບບໂຄດລະອຽດແນ່ນອນເລີຍ. ມາແຕ່ລະເທື່ອກໍຖ່າຍລະອຽດຢູ່ ແຕ່ບໍ່ໄດ້ລະອຽດເທົ່າປານນີ້. ມື້ນີ້ຖ່າຍຄລິບໂຄດລະອຽດສຸດໆເນາະ ມື້ນີ້ແມ່ນ. ໃຫ້ພີ່ນ້ອງ ຖ້າຊິມາຄລິບນີ້ຢ່າລືມພີ່ນ້ອງ ແມ່ນ ຝາກໄລ ຝາກແຊ ຝາກຕິດຕາມ ເພື່ອຈະບໍ່ພາດຄລິບໃໝ່ໆຂອງຊ່ອງເຮົາເອງພີ່ນ້ອງ ແມ່ນ. ຂໍຂອບໃຈທຸກຄົນເຂົ້າມາຕິດຕາມເດີ ຢ່າລືມຢ່າພາດພີ່ນ້ອງ ແມ່ນ. ແລ່ນອອກກຳລັງກາຍຮອບໜຶ່ງກ່ອນພີ່ນ້ອງ ບາຍບາຍພີ່ນ້ອງ ໄປກ່ອນເດີພີ່ນ້ອງເດີ ບາຍ ໄປກ່ອນ ຫາລົດກ່ອນພີ່ນ້ອງ ບາຍບາຍພີ່ນ້ອງ ໄປກ່ອນພີ່ນ້ອງ ແມ່ນ.